ສະບາຍດີ, ມື້ນີ້ຊິພາມາເບິ່ງບັນຍາກາດລອບສວນເຮົາເນາະ. ທາງຫຼັງເຮົາກໍຈະເປັນໜອງປາເນາະ, ໜອງສະ ແລະ ທາງຫຼັງທີ່ເຮົາເຫັນກໍເປັນປ່າ, ປ່າໜໍ່ໄມ້ເນາະ ເຮົາປູກໄວ້ ເປັນປ່າໄມ້ໄຜ່ ມີໄມ້ກິມຊຸງແດ່ ແລ້ວກະໄມ້ໄຜ່ບ້ານ ມີໄມ້ຮວກ ມີສາມສີ່ຊະນິດນີ້ແຫຼະ. ແຕ່ທາງຫຼັງນີ້ ເຮົາທີ່ເຫັນນີ້ກະຈະເປັນປ່າຫຍ້າ ຫຍ້າເນເປຍເນາະ ທີ່ວ່າເຮົາປູກໄວ້ໃຫ້ງົວ ເພາະວ່າພວມປູກມັນພວມຂຶ້ນເນາະ, ຕຽມປູກໃສ່ຕ້ອນຮັບເຂົ້າສູ່ລະດູແລ້ງເນາະ. ເພາະວ່າຊ່ວງນີ້ກໍໃກ້ຊິເຂົ້າສູ່ລະດູແລ້ງແລ້ວ. ດຽວຊິແພນກ້ອງໄປທາງໜ້າເລີຍເດີ. ບັນຍາກາດ ມື້ນີ້ກໍຝົນຕົກເນາະ, ຝົນຕົກບໍ່ແຮງ. ເປັນໜອງປາເນາະ, ໜອງປາເຮົາປ່ອຍປາ ພວມປ່ອຍໄດ້ 2-3 ເດືອນນີ້ແຫຼະ. ຈະມີປານິນແດ່ ປາປາກ ປາໄນເນາະ. ຢູ່ທາງນັ້ນກໍຊິເປັນກະຊັງກົບເນາະ, ເປັນກະຊັງລ້ຽງກົບ ເພາະວ່າເຮົາລ້ຽງກົບນຳ ລ້ຽງໄວ້ກິນເອງນີ້ແຫຼະ. ໂຕນີ້ກໍຈະເປັນຫຍ້າ ຫຍ້າຂົນ ເພິ່ນເອີ້ນຫຍ້າຫຍັງບຸ ເພິ່ນເອີ້ນຫຍ້າລູຊີບໍ. ໂຕນີ້ປູກເຮັດກັນເຈື່ອນ ກັນເຈື່ອນໜອງ. ໜອງສານີ້ເຮົາກະພວມຂຸດໃໝ່ ພວມຂຸດໃໝ່ ມັນກະຍັງບໍ່ທັນແໜ້ນ ຄັນຄູມັນບໍ່ທັນແໜ້ນ ໄດ້ປູກຫຍ້າໃສ່. ແລ້ວກະຫຍ້ານີ້ກະເອົາໄວ້ເກືອສັດເລີຍເນາະ. ຄືຈັ່ງຄູໜອງເຮົາກໍຈະປູກຕົ້ນໝາກພ້າວເນາະ, ຕົ້ນພ້າວ ແລ້ວກະເປັນບັກນັດ ຕົ້ນບັກນັດ. ສ່ວນໂຊນທາງນີ້ກໍເປັນທຸລຽນເນາະ, ທຸລຽນນ້ອຍປູກໃໝ່ ເຮົາພວມປູກໃໝ່. ມີຕົ້ນກາເຟນຳເນາະ, ເພາະວ່າເຮົາປູກກາເຟໃສ່ເພື່ອວ່າທຳຊາໄດ້ ທຸລຽນໄດ້ຮັບຜົນຜະລິດເນາະ. ອັນນີ້ກໍຊິເປັນຕົ້ນສົ້ມໂອ, ຕົ້ນສົ້ມໂອກໍປູກໃໝ່ຄືກັນ. ອາກາດສົດຊື່ນມື້ນີ້ ຝົນແດ່ຈັກໜ່ອຍ ແຕ່ກໍເຢັນດີ ອາກາດບໍ່ຮ້ອນເນາະ. ເພາະວ່າທາງບ້ານເຮົານີ້ຊິເປັນເຂດອາກາດເຢັນ ອາກາດຄ້າຍໆປາກຊ່ອງ ຄ້າຍໆເມືອງປາກຊ່ອງເນາະ, ແຕ່ກໍບໍ່ເຖິງຂັ້ນເຢັນປານນັ້ນ. ຢູ່ທາງເທິງນີ້ກໍຊິເປັນອີກໜອງໜຶ່ງເນາະ. ໂຕນີ້ຊິແມ່ນເຮົາປ່ອຍປາດຸກໃສ່ແດ່, ມີປາດຸກ ປາປາກ ປານິນຄືກັນ. ປາດຸກ ເຮົາຊື້ໂຕໃຫຍ່ມາປ່ອຍເລີຍ, ຊື້ໂຕສີ່ຫ້າໂຕໂລມາປ່ອຍປາດຸກ. ມາບໍ່? ໂຍນຫຍ້າຫຼອມລະພີ່ນ້ອງ. ຄືບໍ່ເຫັນຈັກໂຕ? ເດໆ ມາແລ້ວ ມາແລ້ວ. ເປັນປານິນເນາະ, ປານິນລອຍມາ. ປາກໍໂຕບໍ່ໃຫຍ່ດອກ ເພາະວ່າເຮົາບໍ່ຄ່ອຍໄດ້ເກືອຫົວອາຫານມັນ, ບໍ່ມີເງິນຊື້ອາຫານໃໝ່ມາເກືອມັນເນາະ. ໂຕນັ້ນກໍຊິເປັນເຮືອນເນາະ, ເປັນເຮືອນທີ່ວ່າເຮົາຢູ່ພັກເຊົາຫັ້ນແຫຼະ. ແຕ່ສ່ວນຫຼາຍກໍມີແຕ່ພໍ່ແຕ່ແມ່ເພິ່ນຢູ່ນີ້ເປັນປະຈຳເລີຍເນາະ, ບໍ່ໄດ້ເຂົ້າມາບ້ານເລີຍ. ຜັກຊະອົມ ໂຕນີ້ກໍຊິແມ່ນຕົ້ນໝາກມາດເດີ, ບ້ານເຮົາເອີ້ນໝາກມາດ. ພາສາໄທຈັກເພິ່ນເອີ້ນວ່າໝາກອີ່ຫຍັງ. ນີ້ໆ ໜ່ວຍມັນເປັນຈັ່ງຊີ້ ໂຕທີ່ວ່າເພິ່ນໃສ່ໝາລ່ານະ, ແຕ່ວ່ານີ້ມັນເປັນໜ່ວຍອ່ອນມັນ. ສ່ວນຫຼາຍຊິມີແຕ່ຄົນທາງເໜືອ, ຄົນທາງເໜືອມັກກິນ. ຫ້ວຍ ຄືມີກົບລະບາດນີ້? ມາແຕ່ໃສກົບ? ໂຕນີ້ກໍເປັນກະຊັງກົບອີກກະຊັງໜຶ່ງເນາະ. ດຽວຊິພາໄປເບິ່ງກົບເຮົາແຫຼະ. ກົບທາງນີ້ເຮົາລ້ຽງກໍຊິບໍ່ໃຫຍ່ໄວຄືທາງອາກາດຮ້ອນເດີ້ ເພາະວ່າເຮົາຊື້ແນວພັນມັນ ຊື້ລູກກົບມາລ້ຽງເນາະ ຊື້ມາແຕ່ເຂດອາກາດຮ້ອນ ແລະ ມັນມາຢູ່ ມັນບໍ່ແມ່ນພື້ນຖິ່ນມັນ ບ່ອນຢູ່ພື້ນຖິ່ນມັນ ມັນກໍເລີຍນານໃຫຍ່ເດ້. ແຕ່ອັນນີ້ກໍພໍກິນໄດ້ເນາະ ແຕ່ວ່າຍັງບໍ່ທັນໃຫຍ່ປານໃດ ໂຕບໍ່ທັນໃຫຍ່. ມັນໂຊນເບື້ອງນີ້ກໍຊິແມ່ນ ໂຊນເບື້ອງນີ້ຊິເປັນປ່າຫຍ້າເນເປຍເນາະ. ປ່າຫຍ້າເນເປຍນີ້ກໍຄືເຮົາປູກໄວ້ລ້ຽງງົວເຮົາແຫຼະ. ດຽວເຮົາຊິພາຍ່າງໄປເບິ່ງຄອກງົວ. ຕົ້ນໝາກພ້າວເນາະ ບັນຍາກາດ. ປູກຫຼາຍຢ່າງເນາະ ອ້ອມເຮືອນເຮົາຈະປູກແຕ່ໝາກໄມ້ ພວກປະເພດໄມ້ໃຫ້ໝາກ. ນີ້ກໍຄືໜອງປາເນາະ ສາເຮົາ. ຕອນນີ້ເຮົາໄດ້ປ່ອຍນ້ຳອອກແລ້ວ ປ່ອຍນ້ຳອອກເພື່ອວ່າຕາກພື້ນດິນໃຫ້ມັນແຫ້ງ ເຮົາຊິເອົານ້ຳເຂົ້າແລ້ວກໍປ່ອຍປາໃໝ່. ພໍ່ເພິ່ນຂຸດລະບາຍນ້ຳ. ຕົ້ນໝາກມີ້ ຂ່າເນາະ ຂ່າຫຼາຍ. ຄົນມີຂ່ານີ້ແຫຼະ ເຮົາຄົນມີຂ່າ ປູກໃສ່ລຽບໜອງ. ແຕ່ກີ້ມັນຊິງາມກວ່ານີ້ພີ່ນ້ອງ ມັນຊິຊຸມໃຫຍ່ກວ່ານີ້. ບັດນີ້ເຮົາປ່ອຍແບ້ມາກິນ ມັນກໍເລີຍແຄະແກ່ນໄປເລີຍ. ແບ້ມັນຈະກິນໃບມັນເນາະ. ຕົ້ນອັນນີ້ບໍ່ຮູ້ວ່າທາງຝັ່ງໄທເຮົາເອີ້ນຕົ້ນອີ່ຫຍັງເນາະ ບ້ານເຮົາເອີ້ນຕົ້ນປໍຫູ. ຕົ້ນນີ້ກະໃຫ້ງົວ ງົວກິນໄດ້ ແບ້ກິນໄດ້ ແບ້ມັກ. ຕົ້ນອັນນີ້ແບ້ຈະມັກ. ນີ້ກໍເປັນຫຍ້າຮາລາຟັດເນາະ ຫຍ້າພັນຫຍ້າຮາລາຟັດ ທີ່ວ່າເຮົາສັ່ງແນວພັນມັນມາແຕ່ປະເທດໄທພຸ້ນແຫຼະ ສັ່ງມານຳລາຊາດາ ກໍເອົາມາຂະຫຍາຍຕໍ່ ມາຂະຫຍາຍອອກ ຂະຫຍາຍກິ່ງພັນຕໍ່. ຕົ້ນໝາກນາວ. ອັນນີ້ຈະແມ່ນຄອກງົວເຮົາເນາະ. ຕົວນີ້ຈະເປັນງົວພັນ ໝໍນີ້ຈະເປັນລູກຊອດ ລູກຊອດ ຊອດຫຍັງເນາະ ບາມັນ ລູກຊອດບາມັນ. ແຕ່ວ່າພໍ່ແມ່ມັນເຮົາບໍ່ຮູ້ຈັກເນາະ ເພາະວ່າເຮົາຊື້ມາຕໍ່ຈາກເພິ່ນ. ມີສອງໂຕເນາະ ງົວພັນເຮົາຈະມີສອງ ບໍ່ແມ່ນ ໂຕໃຫຍ່ມີສອງໂຕ ແລ້ວກະໂຕນ້ອຍມີສອງ ເພາະວ່າເຮົາຊື້ມາມັນຕາຍໂຕໜຶ່ງ ໂຕໜຶ່ງມັນເກີດລູກມາແລ້ວກະລົ້ມ ແລ້ວເຮົາກໍໄດ້ປົວເອົາຫຼາຍເດືອນພຸ້ນແຫຼະ ພໍ່ແມ່ເພິ່ນປົວເອົາ ກະບໍ່ດີ ສຸດທ້າຍມັນກະໄດ້ ບໍ່ແມ່ນວ່າມັນຕາຍເອງດອກ ເຮົາໃຫ້ຄົນມາຄົວໃຫ້ ເອົາໄປຄົວໃຫ້ ເພາະວ່າລ້ຽງດົນໄປມັນກະເສຍຄ່າໃຊ້ຈ່າຍເຮົາຫຼາຍ ເສຍເວລາເຮົາ. ມັນງົວໂຕໃຫຍ່ມັນຈັດການຍາກເນາະ ບໍ່ຄືງົວນ້ອຍ. ແຕ່ວ່າເຮົາກໍບໍ່ໄດ້ກິນມັນດອກ ມີແຕ່ໃຫ້ໄທບ້ານເພິ່ນເອົາໄປ. ເຮົາເຫັນເຮົາກໍອີ່ຕົນມັນພໍແລ້ວນະ. ຄອກງົວກໍຢາກເລະເທະເດ້ພີ່ນ້ອງ ເພາະວ່າຊ່ວງນີ້ຍາມຝົນ ຄອກເຮົາກໍບໍ່ໄດ້ມີທຶນເຮັດ ບໍ່ມີເງິນເທພື້ນ ມັນກໍຊິປຽກຊິຊື້ນແບບນີ້ລະ. ໂຕນີ້ເປັນລະບົບນ້ຳເຮົາ ນ້ຳທີ່ວ່າເຮົາຕໍ່ມາແຕ່ອັນນະ ຕໍ່ມາແຕ່ບໍ່ນ້ຳເນາະ ມານີ້ 1700 ກວ່າແມັດນີ້ແຫຼະ. ມາຮອດນີ້ ນ້ຳນີ້ແຮງເນາະ ເພາະວ່າມັນໄຫຼຈາກທີ່ສູງລົງສູ່ທີ່ຕ່ຳ ມວນນ້ຳມັນຫຼາຍ ແລ້ວມັນມີແຮງດັນຫຼາຍ ນ້ຳນີ້ແຮງ ຄືວ່າແຮງກວ່າເຮົາໃສ່ປ້ຳນ້ຳອີກ. ແລະ ເວລາກາງຄືນເນາະ ນ້ຳທີ່ວ່າເຮົາບໍ່ໄດ້ໃຊ້ແລ້ວ ເຮົາບໍ່ໄດ້ເອົາໄປໃຊ້ແນວອື່ນລະ ເຮົາຈະປ່ອຍນ້ຳ ເຮົາຈະເຮັດປະຕູນ້ຳເຂົ້ານີ້ ເຂົ້າໄປໃສ່ເຄື່ອງປັ່ນໄຟເນາະ. ຕົວນີ້ຈະເປັນເຄື່ອງປັ່ນໄຟຕົວນີ້ ນີ້ ຕົວນີ້ເປັນເຄື່ອງປັ່ນໄຟຂອງຈີນເນາະ. ຕົວນີ້ເຮົາໃຊ້ພະລັງງານຟຣີເລີຍ. ໂອ້ຍ ເຮົາຈະ ຄໍແຫບ ໂອ້ຍ ເຮົາຈະໃຊ້ພະລັງງານຟຣີຕົວນີ້ ເວລາເຮົາຈະໃຊ້ງານເນາະ ເຮົາກໍໄປປ່ອຍນ້ຳຈາກນີ້ເຂົ້ານີ້ ແລ້ວກໍໄປຕັນຕົວນັ້ນ ເພື່ອວ່າໃຫ້ນ້ຳເຂົ້າເຈເນເຣເຕີ ຕົວປັ່ນໄຟນີ້ ເຮົາຈະໄຕ້ເບິດຄືນສອດແຈ້ງ. ຕົວນີ້ກໍໃຊ້ໄດ້ຫຼາຍດອກຢູ່ເນາະ ເຮົາເປີດໄຟໄດ້ຢູ່ປະມານ 20 ດອກ ສາກໂທລະສັບ ສາກຫຍັງທົ່ວໄປນີ້ໄດ້ ຖືວ່າໃຊ້ພະລັງງານຟຣີຕົວນີ້. ດຽວຖ້າມີຜູ້ໃດສົນໃຈ ມື້ໜ້າເຮົາຈະມາອະທິບາຍເລື່ອງລາຍລະອຽດມັນຕື່ມ. ຕົວນີ້ຈະໃຫ້ເບິ່ງຄ່າວໆ. ບັນຍາກາດດີພີ່ນ້ອງ ມື້ນີ້ແນມໄປທາງໃດກໍຂຽວຫູຂຽວຕາເນາະ. ອີກຈັກໜ່ອຍ ຈັກ 2-3 ເດືອນກໍເລີ່ມ ຫຍ້າກໍເລີ່ມແຫ້ງໄປລະ ເພາະວ່າມັນເຂົ້າສູ່ລະດູໜາວ ແລ້ວກໍຫຍ້າອີ່ຫຍັງກໍຊິບໍ່ງາມເນາະ.